ມື້ອື່ນກໍຢ້ານອີກເດີ ມາອີກກໍໄດ້ ມື້ອື່ນນະ ຍັງບໍ່ທັນ ເພິ່ນບໍ່ທັນເອົາຂຶ້ນດອກ ພາບດອກ ຄືວ່າມື້ນີ້ເປັນມື້ທີສາມ ເປັນສຸດທ້າຍ ແຕ່ວ່າມື້ອື່ນຍັງບໍ່ທັນເອົາຂຶ້ນອີກດອກ ມື້ອື່ນແຮ່ງຊິມ່ວນ ຄົນຊິຫຼາຍ ເປັນຊິ ມື້ນີ້ເຮົາກໍມາສົງພະຢູ່ພະທາດອີງຮັງເນາະ. ຕຸກເທົ່າໃດ? ເອົາຕຸກໜຶ່ງ. ເອົາມາອີກແລ້ວເນາະ ເພິ່ນມີແດ່. ອັນນີ້ກໍຖືວ່າແມ່ມັງກອນບ້ານຊອກເນາະ ມີປັດໄຈຢູ່ 20,000 ກີບເຈົ້ານະ. ຂອບອົກຂອບໃຈ ຂອບຄຸນຂອບຄຸນຍາແມ່ເດີ ເອົາເງິນ 20,000 ກີບນີ້ໃຫ້ເປັນໝື່ນເປັນແສນ ຢ່າໄດ້ມີແນວຄ້າແນວມາວົງເຈົ້າເດີ. ໃຫ້ເຈົ້າສຸກຮ່າງກາຍ ປີໃໝ່ນີ້ມີແຕ່ໂຊກແຕ່ໄຊ ເງິນໄຫຼນອງທອງໄຫຼມາເດີ. ສາທຸ. ມື້ອື່ນກໍຢ້ານອີກເດີ ມາອີກກໍໄດ້ ມື້ອື່ນນະ ຍັງບໍ່ທັນ ເພິ່ນບໍ່ທັນເອົາຂຶ້ນດອກ ພາບດອກ ຄືວ່າມື້ນີ້ເປັນມື້ທີສາມ ເປັນສຸດທ້າຍ ແຕ່ວ່າມື້ອື່ນຍັງບໍ່ທັນເອົາຂຶ້ນອີກດອກ ມື້ອື່ນແຮ່ງຊິມ່ວນ ຄົນຊິຫຼາຍ ເປັນຊິເຮັດຂອງ ມື້ອື່ນມາອີກເດີ ເພິ່ນຍັງບໍ່ທັນເອົາຂຶ້ນໄດ໋ ຢູ່ບ້ານທ່ານຍັງຢູ່ເນາະ ມື້ໜຶ່ງສອງມື້ພຸ້ນລະ ກໍຊິລໍຖ້າໃຫ້ເສັດສິ້ນວຽກງານຮີດຄອງປະເພນີຂອງເພິ່ນແລ້ວ ຈຶ່ງຊິໄດ້ຍົກຊິໄດ້ຍໍ ເພິ່ນເນາະ ພະພຸດທະຮູບນະ ຍັງເອົາໄວ້ຢູ່ເນາະ ຄືບ່ອນອື່ນຢູ່ເນາະ. ພຸ້ນລະເດີ ຂ້ານ້ອຍເດີ ຢາກໄດ້ທູບ ຢາກໄດ້ນ້ຳ ເພິ່ນສົງພະຢູ່ບ່ອນຄະນະກຳມະການເຕັນຂາວແຫຼະເນາະ ໄປບູຊາເອົານຳເພິ່ນເນາະ. ຖ້າວ່າທ່ານຢາກໄດ້ເນາະ ຢ່າເຫຼືອ ມັນບໍ່ພໍ ບໍ່ພໍສົງໄດ້ຮອດ ໄດ້ມາຮອດມາເຖິງແລ້ວເນາະ ມາຈາກໄກຈາກໄກ ກະເຊີນໄດ້ມາ ຫົດຈົນມັນທົ່ວ ຫົດຈົນມັນທົ່ວ ຄົນຫຼາຍໄດ໋ ພະພຸດທະຮູບຢູ່ນອກກໍມີ ຢູ່ໃນກໍມີເນາະ ຍັງເວັນຢູ່ດອກ ດຽວນີ້ເຮົາກໍ 2 ໂມງປາຍ ກໍຈະຮອດ 3 ໂມງຊ້ຳເນາະ ຍັງເວັນຢູ່ ຍັງໄດ້ເວລາຢູ່ປະມານ 3-4 ຊົ່ວໂມງ ເພິ່ນຊິຮອດ 6 ໂມງ 7 ໂມງຊິຄ່ຳ ອັນນີ້ກໍ 7 ໂມງແລງພຸ້ນນະ ຊິໄດ້ເລີ່ມເວລາເອົາ 6 ໂມງເຊົ້າ 7 ໂມງແລງກໍບໍ່ໄດ້ຢາກ ແຂກຍັງມາຢູ່ ກໍໄດ້ຖ້າຫັ້ນແຫຼະເນາະ ໄດ້ເວົ້າໄດ້ວ່ານຳເພິ່ນ ໄດ້ປະຊາສຳພັນບອກເນາະ ແຕ່ວ່າອັນນັ້ນອັນນີ້ມັນກໍບອກເພິ່ນເນາະ. ອັນນີ້ກໍມີແມ່ອອກຈັນທາລີເນາະ ເພິ່ນມາຈາກນະຄອນໄກສອນ ມາບໍລິຈາກ 50,000 ກີບ ຍ່າງອ້ອມໄປ ຂອບຄຸນຂອບໃຈນຳເພິ່ນຫຼາຍໆເນາະ ມີອອກ ໄປ ມາຍ່າງອ້ອມພີ້ ສະຫວັນ ພອນສະຫວາດເນາະ ດີມີແຮງ ສຸກກາຍສະບາຍໃຈ ປີໃໝ່ເນາະ ທຳມາຄ້າຂາຍ ຮັ່ງມີໃນໂຊກຊະຕາເນາະ. ໂຍມເຮົາເພິ່ນມາຈາກ ເພິ່ນມາຈາກສະຫວັນນະເຂດ ບໍລິຈາກ 100,000 ກີບ ຂອບຄຸນ ຂອບຄຸນໃຈສັດທາ ທຳບຸນສູ່ ຂໍໃຫ້ມີຄວາມສຸກ ຄວາມຈະເລີນ ສຸກກາຍສະບາຍໃຈ ຄວາມເງິນ ມີຖານະ ສຸຂະພະລະ. ແຕ່ທາງຄຳໂກງນີ້ໄດ້ສາມບາດ ບາດ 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 ເນາະ ມັນບໍລິຈາກໃຫ້ແຕ່ສິ່ງເດີ ຕໍ່ມາ ເບິດແລ້ວອາຈານ ເອົາມາຕຸກໜຶ່ງນີ້ ເຕັມລະ. ເອົາມາແບ່ງກັນລູກ ຈ້າ. ໄຟຟ້າບໍ່ທັນໃຈ. ໂອ້ ເປັນຮອດອີກ. ຄຸນເບບີ້. ໄປທາງນີ້ ໄປບ່ອນຊຸມກົກຕານຫັ້ນເດ້. ແດດມັນຮ້ອນ ໄປ ດຽວຂາຍທ່ຽວເມືອແລ້ວ ໄປ ເອົາໄປ. ບໍ່ໄດ້ຍາກແຕ່ງໃຫ້ມັນຍາກ ຂ້ອຍຍັງມາແຕ່ໂຕ ຂ້ອຍຮູ້ວ່າຊິມີຂາຍ. ແບບເຮັດຢູ່ທຸກຈຸດເລີຍ ບໍ່ໄດ້ຍາກວ່າແລ່ນ ບໍ່ໄດ້ຍາກ ກໍຖືກະໂຫຼງໃຫຍ່ໆມາ. ມາຫິ້ວຢູ່ນີ້ເດ້. ເອົາ ປ່ຽນຕຸກ. ເອົາ ໄປເອົາເອງມາເອົາ 10 ຕຸກພຸ້ນແຫຼະ ຈັ່ງຮອບນີ້ 10 ຕຸກພຸ້ນແຫຼະ. ຂໍໃຫ້ຢູ່ດີມີແຮງ ຢູ່ດີມີສຸກເດີເນາະ ໄປບໍ່ໃຫ້ຂ້ອງ ມາບໍ່ໃຫ້ຄາເດີເນາະ ເອົາຫຍັບເຂົ້າມາແມ່ເອີຍເນາະ ນີ້ແຫຼະ ເລື່ອງສັດທົງສັດທາເນາະ ຄອຍມາ ຄອຍຫຍັບເຂົ້າ ຫຍັບເຂົ້າມາ ໄປມີແມ່ຫຍັງເນາະ. ຄືແມ່ອອກມຸກດາທອງຜາ ມາຈາກບ້ານປາກສອດໄຊ ນະຄອນໄກ ໃຫ້ສຸກທັງກາຍເນາະ ສະບາຍທັງໃຈ ມີແຕ່ອາຍຸ ວັນນັງ ສຸຂັງ ພະລັງ. ເອົາພີ່ ພໍ່ຊິພາມາ ມັດແລ້ວວະ? ເອີ ດຽວພໍ່ຊິພາໄປ ໃສ່ເກີບກ່ອນ ພໍ່ໃສ່ເກີບກ່ອນ ຢືນຖ້າພໍ່ຢູ່. ໃບໄມ້ ສົມຊິເອົາໄປຊື້ຂະໜົມ. ນາງນ້ຳປັ່ນ ນ້ຳປັ່ນ ນ້ຳສົ້ມມາພີ່ ນາງນ້ຳປັ່ນ ນາງນ້ຳປັ່ນເນາະ ມາຈາກນະຄອນຫຼວງວຽງຈັນ ແລ້ວມາບໍລິຈາກ ຂໍຂອບພໍ່ແມ່ເພິ່ນ 50,000 ກີບ ເຂົ້າໃຈເດີ. ນາງສົມ ນາງສົມເນາະ ມາຈາກນະຄອນຫຼວງວຽງຈັນ ເພິ່ນກໍ 50,000 ກີບ ຂໍນຳພໍ່ນຳແມ່ເນາະ ຮຽນໜັງສືເກັ່ງໆເດີນາງເດີ ອັນນີ້ເກັ່ງໃຫ້ເປັນເຈົ້າເປັນນາຍເນາະ ສຸກກາຍສະບາຍໃຈ ພໍ່ແມ່ໄດ້ເພິ່ງພາອາໄສເນາະ ລວຍກໍພໍລະ ໃຫ້ຢູ່ດີມີແຮງ ບໍ່ເປັນກໍໄດ້ ເຈົ້ານາຍລວຍກໍພໍລະ ແມ່ຄ້າກໍໄດ້ລວຍ. ນີ້ຄືມາຈາກນະຄອນຫຼວງວຽງຈັນເນາະ ມາກິນມາທານ ເປັນໂມທະນາເນາະ ໄຫວ້ທາດລະວະ? ເດີ ທາງຄອບຄົວຂອງບຸນເພັງເນາະ ມາຈາກບ້ານເຮົາເນາະ 20,000 ກີບ 50,000 ກີບເນາະ ຈາກໂຮງງານກະຮັບໄປເດີເນາະ ຂອບອົກຂອບໃຈເພິ່ນຫຼາຍໆ ບຸນຄຳບຸນຊູຢູ່ດີມີແຮງ ໄຫວ້ລະວະທາດນະ ທີ່ແລງໆເນາະ ມີເງົາລົງມາເດ້ ຢູ່ເຢັນເດ້ເນາະ ມີສັດທາ ເອົາ ມີສານເດ້ທາງໜ້າ ແມ່ຍັງ ທາງໜ້າທາດ ຄືເພິ່ນເນາະ ແມ່ແພງ ມາຈາກຄອນໄກສອນ 20,000 ກີບ ນະຄັບ ຜູ້ນີ້ໄດ້ຊື່ແນວໃດເນາະ ແມ່ຂຽວ ມາຈາກບ້ານດຳບໍ່ເນາະ ກໍ 10,000 ກີບ ໄດ້ຮັບໄປເນາະ ຂໍຂອບອົກຂອບໃຈນຳເພິ່ນຫຼາຍໆ ຂອບຄຸນຂອບຄຸນນຳເຈົ້າສັດທາເດີ ບຸນຄຳບຸນຊູຢູ່ດີມີແຮງເດີເນາະ ພໍ່ໃຫຍ່ເພິ່ນບອກມາໂລດເນາະ ພໍ່ຕູ້ແມ່ຕູ້ ພໍ່ຍ່າແມ່ຍ່າເນາະ ມາຈາກໄກຈາກໄກເດີ ມີສັດທາເນາະ ໂມທະນາເນາະ ລູກຫຼານເນາະ ເພິ່ນມາທາງໃດທາງຕ່າງເນາະ ໄປໄດ້ສະດວກສະບາຍປີໃໝ່ ນັ່ງຢູ່ລົດໃກ້ໆ ມັນສະບາຍເນາະ ບອກມາໂລດເນາະ ແມ່ດາມາຈາກດົງຄຳຫຼວງ ນະຄອນຫຼວງວຽງຈັນບໍ? ຄຳຫຼວງຢູ່ບໍ? ມາໂດຍມາຈອຍ 100 ບາດ ໃນຕູ້ຄົນລະ ຂອບໃຈຫຼາຍໆເນາະ ຂອບຄຸນນຳຫຼາຍໆເນາະ ເອົາລົງມາ ມາຢູ່ຫັ້ນເນາະ ຢູ່ຫັ້ນເນາະ ຂອບອົກຂອບໃຈນຳຫຼາຍໆເດີ ຂອບຄຸນຂອບຄຸນນຳເຈົ້າສັດທາ ບຸນຄຳບຸນຊູຢູ່ດີມີແຮງເດີ ສຸກກາຍສະບາຍໃຈປີໃໝ່ເນາະ ຖ້າວ່າຍັງມີອີກທ່ານໃດ ຄອບຄົວໃດເນາະ ເຈົ້າບຸນບໍ່ໄດ້ຫຼາຍໆເນາະ ມີສັດທາ ຢາກມາໂມທະນາບໍລິຈາກເນາະ ນີ້ແຫຼະເນາະ ຄ່ຳແລງໆ ໄດ໋ນີ້ເນາະ ມື້ອື່ນນີ້ຍັງບໍ່ທັນໄດ້ເລີກເດີ ຍັງມາອີກກໍໄດ້ມື້ອື່ນເດີ ຍັງຢູ່ເນາະ ຢູ່ທ່າດິນທາງຍັງບໍ່ທັນໄດ້ ບອກມາໂລດ ຄອບຄົວເພິ່ນຊື່ເລີຍເນາະ ແມ່ອອກຈອດພ້ອມທີ່ເອົາໃສ່ຕູ້. ສົມແກ້ວ 50,000 ກີບ ໄດ້ຮັບແລ້ວເນາະ ຂອບໃຈເພິ່ນຫຼາຍໆ. ນ້ອງອານາ ນ້ອງອານາ ມາຈາກນະຄອນໄກສອນບໍ? ບ້ານໄຊສະອາດ ນະຄອນຫຼວງວຽງຈັນ ບ່າວສົມພອນ ໄດ້ບໍລິຈາກ 100,000 ກີບ ໄດ້ຮັບໃຫ້ເດີ ຂອບຄຸນຂອບໃຈນຳເພິ່ນຫຼາຍໆເດີ ຂອບຄຸນຂອບຄຸນນຳເຈົ້າສັດທາເນາະ ບຸນຄ້ຳບຸນຊູເດີ ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ ໃຫຍ່ມາເຮັດໃຫ້ຊິເກັ່ງໆເດີ ຕໍ່ມາກໍມີນະ ທ້າວນົງລະໄຊເນາະ ໄດ້ມາບໍລິຈາກ 50,000 ກີບນະ ຂອງລູກນ້ອຍເນາະ ຂໍຂອບຄຸນຂອບໃຈຫຼາຍໆເດີລູກເດີ ບຸນຄ້ຳບຸນຊູ ຢູ່ດີມີແຮງ ສຸກກາຍສະບາຍໃຈ ອາຍຸໝັ້ນຂວັນຍືນເດີເນາະ ຖ້າວ່າຍັງມີອີກທ່ານໃດເນາະ ມີສັດທາເນາະ ຢາກມາບໍລິຈາກຕໍ່ເນາະ ທີແລ້ວມາທາງຄະນະກຳມະການເຕັມຢູ່ແລ້ວເນາະ ເອົາມາຮອດມາເຖິງ ເຮົາມີສັດທາ ເຮົາເປັນທຳມະດາເນາະ ຂໍຂອບຄຸນຂອບໃຈຫຼາຍໆເນາະ ທາງມີແຮງເນາະ ເຈົ້າສັດທາ ເພິ່ນບໍ່ບອກຊື່ກໍໄດ້ ບໍ່ເປັນຫຍັງເນາະ ທຳບຸນສູ່ຢູ່ດີມີແຮງ ພຸ້ນລະ ກໍຈະໄດ້ຫາໝົດສົງພະ ໄປຫາພໍ່ເຖົ້າແມ່ໂຮງເພິ່ນຢູ່ແຕ່ນີ້ເນາະ ມີທູບແດ່ນະ ຄ່ຳແລງໆເລີຍນີ້ເນາະ ແດດອ່ອນແລ້ວເນາະ ອັນນີ້ກໍໃຄແດ່ ມັນມີແນວຫຼາຍລັບຫຼາຍບັງ ພໍໄດ້ມີຮົ່ມມີເງົາ ຄວາມເພນີ້ ວ້າຍ ບໍ່ໄດ້ທຳມະດາ ຜູ້ຢູ່ໃນເຕັນນີ້ກໍສ່ຳ ທັງລຸ່ມກໍຮ້ອນ ທັງເທິງກໍແຍ່ ກໍຈັກເທື່ອຈັກໄປຂ່າວໃຫ້ໄດ້ ມັນໜີບໍ່ໄດ້ເນາະ ຈຳເປັນກໍຕ້ອງໄດ້ສູ້ໄປ ເອົາແຕ່ 6 ໂມງເຊົ້າ ເຖິງ 9 ໂມງແລງ ບໍ່ໄດ້ຈັ່ງໄດ້ຢາເນາະ ບໍ່ໄດ້ງ່າຍໃດ ເພື່ອຊິເລີກຊິລາ ຈົນບໍ່ຢາກຮອດເຂົ້າ ບໍ່ໄດ້ມັນເມື່ອຍ ເຮັດວຽກບໍ່ເບົາ ມັນບໍ່ຢາກບໍ່ເຊົາເນາະ ນະ ຄອບຄົວທ່ານຫຍັງເນາະ ທ່ານແມ່ທອງພິມມະສອນ ມາຈາກແຂວງຄຳມ່ວນ ເປັນເງິນ 100,000 ກີບ ຂອບໃຈເພິ່ນຫຼາຍເດີ ຕອນນີ້ກໍເສັດສິ້ນການສົງພະ ແລ້ວກໍໄຫວ້ພະທາດອິງຮັງນະ ຕອນນີ້ກຳລັງຈະອອກໄປກິນເຂົ້າ. ລົດໄດ້ລູກ ລົດໄດ້. ຢູ່ໃສທະເລເດີ? ມັນມີ ໂອ້ຍ ມັນເປີດຕອນໃດ? ມັນຕອນສວຍນີ້ນະ. ຂອບຄຸນໃຫ້ເຈົ້າແດ່. ລູກຫົວຫ່ຽວ ຫົວຫ່ຽວ ຫົວຫ່ຽວຢູ່ເດີ. ໄກ່ລາດຫວາ? ຈະໄດ້ໄກ່ພັນ ພັນກໍເອົາໄປໃສ່ຂຽງພັນ. ໄກ່ລາດແລ້ວບໍ່ກິນເນາະ. ຖ້ວຍເທົ່າໃດເຂົ້າປຸ້ນນີ້? 30. ອັນນີ້